ແມ່ຄ້າຂາຍຈາມງາມຫຼາຍ ກຳລັງປີ້ງຈາມເລີຍ ອະຍະເລີຍ ຜູ້ສາວງາມ. ວ້າວ 2000 ບໍ່ 1000? 1000 ເນາະ 1500 ເນາະ. ເອົາວ່າຈັ່ງໃດ ພໍ່ແກ້ວສີຫັ້ນ ຄືວ່າອອກຢາກອອກສາແທ້? ຂອບຄຸນແມ່ເດີ. ເອົາ ສະບາຍດີທຸກຄົນ ສະບາຍດີຍາມຕອນແລງໆທຸກຄົນ. ຕອນນີ້ອ້າຍເຄກໍຍັງຢູ່ໃນໝູ່ບ້ານທີ່ມີງານດອງນະທຸກຄົນເອີຍ ກຳລັງຊິຍ່າງເຂົ້າໄປງານດອງຫັ້ນແຫຼະທຸກຄົນນະ. ຕອນນີ້ສຽງເພງກຳລັງດັງແຮງຢູ່ທາງນັ້ນ ຕຶງໆຕັງໆຢູ່. ວ້າວ ອ້າຍເຄຈະພາທຸກຄົນໄປເບິ່ງນະ ວ່າຕອນແລງນະມີຄົນຫຼາຍສ່ຳໃດນະທຸກຄົນ ມີຜູ້ສາວຫຼາຍບໍ່ທຸກຄົນເອີຍນະ. ພາໄປເບິ່ງນຳກັນເລີຍ ຕອນນີ້ສຽງເພງກຳລັງດັງເລີຍນະ ວ່າເຂົາເຈົ້າກະກຽມອີ່ຫຍັງແດ່ຕອນແລງທຸກຄົນ. ວ່າຊິຍ່າງໄປທາງນີ້ທຸກຄົນເອີຍ ແຕ່ວ່າທາງນີ້ນະບໍ່ມີຄົນ ບໍ່ເຫັນຜູ້ສາວອີ່ຫຍັງເລີຍທຸກຄົນ. ຕອນນີ້ກະ 17 ໂມງກັບ 30 ນາທີທຸກຄົນເອີຍ ກະຖືວ່າຄ່ຳພໍແຮງແລ້ວທຸກຄົນ ໃກ້ຊິມືດນະ ແຕ່ວ່າກໍຕ້ອງຂໍໂທດທຸກຄົນນະທຸກຄົນເອີຍ ເນື່ອງຈາກວ່າວິດີໂອອ້າຍເຄອາດຈະບໍ່ຄ່ອຍຊັດ ບໍ່ຄ່ອຍແຈ້ງປານໃດນະ ໃນຍາມກາງຄືນທຸກຄົນເອີຍ. ແຕ່ຕອນນີ້ອ້າຍເຄຈະໄດ້ພະຍາຍາມໃຫ້ທຸກຄົນໄດ້ເບິ່ງນະ ວ່າຊ່ວງກາງຄືນເຂົາເຈົ້າໄດ້ຟ້ອນໄດ້ຈັດເຈົ້າບ່າວເຈົ້າສາວຫຼືບໍ່ທຸກຄົນ. ວິດີໂອອ້າຍເຄບໍ່ແຈ້ງກໍຕ້ອງຂໍໂທດຂໍອະໄພທຸກຄົນເອີຍນະ. ກຳລັງຍ່າງເຂົ້າໄປໃນເຮືອນທີ່ກຳລັງມີງານດອງເລີຍທຸກຄົນເອີຍນະ. ໝ່ອງເກົ່າໝ່ອງເດີມ ໝູ່ບ້ານ ເປັນໝູ່ບ້ານທີ່ອ້າຍເຄມາດຸໆ. ໂຄສົກ ສະບາຍດີໂຄສົກເດ້ ໂຄສົກ ໂຄສົກຕູ້ຕອນແລງນັ້ນແຫຼະທຸກຄົນເອີຍ. ເພິ່ນກໍ ອ້າຍເພິ່ນນີ້ແຫຼະຈະເປັນໂຄສົກໃນຊ່ວງຕອນແລງນະ ກາງຄືນທຸກຄົນ ບໍ່ແມ່ນຕອນແລງດອກ. ອ້າຍນີ້ແຫຼະຈະໄດ້ປະກາດ ຈັດແຈ້ງເຊີນຫຍັງນັ້ນນີ້ ກໍຄືອ້າຍໂຕມື້ກີ້ຫັ້ນແຫຼະນະ ໂຄສົກເດ້. ເຂົາເຈົ້າມາຂາຍຈາມ ມາຂາຍສາລີ ຂາຍຫຍັງຕ່າງໆນະທຸກຄົນ. ຄົນຫຼາຍ ງານດອງນີ້ ງານດອງນີ້ມີຄົນຫຼາຍແຮງທຸກຄົນ. ກະແຣນເຈາະບໍ່ ລອຍນີ້ບໍ່? ແມ່ມາກະລອກເພິ່ນ ມາທຸກໆງານເລີຍ. ໂອ້ ແມ່ຄ້າຂາຍຈາມງາມຫຼາຍ ກຳລັງປີ້ງຈາມເລີຍ. ໂອ້ ເພິ່ນເດີນທາງມາແຕ່ບ້ານນາຫົວນ້ຳທຸກຄົນ. ໂອ້ຍ ແອມ ແອມໄດ້ຈາມນີ້ກໍຈີມຕະແລນແວ່ນແຫຼະ ຄັນແອມເຈິງ. ແຕ່ປລືທາງນີ້ເດີມັນ 4 ໂມງ 2 ໂມງ 2 ໂມງ 3 ໂມງ ຊົ່ວໂມງໜຶ່ງຄ່າເດີນທາງ. ເປຍເຈີລະນາ. ໂອ້ ພໍແຮງ ຄືກໍເປັນຫຍັງແຕ່ມັນເປາະເອີຍ ກວາຍນີ້ບໍ່ໄດ້ຍຳນະລຸມນະ. ຮ້ານລົດໄຖນີ້ບໍ່ສະເໜ່ ເນີເປັນຫຍັງເລີຍນະບູມ ວ້າວ. ຣຽງບອຍບໍ່ ໂຕນັ້ນ ໂຕນັ້ນຣຽງບອຍ ນັ່ງຂອງນາວກະຣຽງບອຍ ເຕັງຂອງມົວກີໂດຣຽງບອຍ ຕິວຕິ. ຣຽງບອຍສະຕິກະຈາ ໂດອາແຮະທັງ ໂວ້ ທຸກໆເທື່ອມົວກີອັງຣຽງບອຍຕະຫຼອດເລີຍ. ອ້າຍເຄໄດ້ລົມສື່ສານດ້ວຍຫຼາຍກວ່າພາສາອ້າຍເຄນະທຸກຄົນ. ເພງຕໍ່ໆເລີຍ. ເພງກໍເລື່ອນເພງເລີຍທຸກຄົນ. ປົກກະຕິມັນຕ້ອງມີນະ ສຳລັບງານດອງມັນຕ້ອງມີການຂາຍຈາມ ຂາຍຂະໜົມ ຂາຍເຫຼົ້າ ຂາຍເບຍ ຫຍັງຕ່າງໆ ທຸກຄົນເອີຍນະ ມັນຕ້ອງມີ. ແຕ່ວ່າອ້າຍເຄຈະຖ່າຍຜູ້ສາວໃຫ້ທຸກຄົນໄດ້ເບິ່ງນະ. ອະຍະເລີຍ ຜູ້ສາວງາມ. ວ້າວ 2000 ບໍ່ 1000? 1000 ເນາະ 1500 ເນາະ. ເອົາ ເອົາ ເອົາ. ໂອ້ ທາງພຸ້ນກະຝົນກະຊິຕົກທຸກຄົນນະ ມືດຄຶ້ມຢູ່ທຸກຄົນເອີຍ. ໂຕ ຖ້າວ່າຝົນຕົກນີ້ກະແລ້ວແລ້ວນະທຸກຄົນເອີຍ ງານດອງບໍ່ມີໃຜຫຼິ້ນ. ຕອນນີ້ເຂົາເຈົ້າ ອ້າຍເຄກະຍັງຢູ່ມຸມເກົ່າຢູ່ນະທຸກຄົນ ມາເບິ່ງເຂົາເຈົ້າຫຼິ້ນໝາກກະລອກນີ້ແຫຼະ. ແຕ່ວ່າການຫຼິ້ນໃນສ່ວນຫຼາຍກະມີແຕ່ເດັກນ້ອຍຫຼິ້ນນະ ຜູ້ໃຫຍ່ຈະບໍ່ຄ່ອຍຫຼິ້ນປານໃດ. ແກ້ເສື້ອແກ້ຫຍັງທຸກຄົນເອີຍ. ໂອ້ຍ ຈະແມ່ນເຂົາເຈົ້າຄຶກຄື້ນກັບງານຫຼິ້ນ. ເຂົາລົງເງິນ. ຕອນນີ້ກະໄດ້ຄ່ຳລົງແລ້ວທຸກຄົນເອີຍນະ. ກະຄືວ່າຫັ້ນແຫຼະທຸກຄົນເອີຍ ວິດີໂອອ້າຍເຄອາດຈະບໍ່ຄ່ອຍແຈ້ງ ບໍ່ຄ່ອຍຊັດປານໃດ ກໍຕ້ອງຂໍໂທດຂໍອະໄພທຸກຄົນຫຼາຍໆເດີທຸກຄົນເອີຍນະ. ແຕ່ວ່າອ້າຍເຄຈະພະຍາຍາມໃຫ້ທຸກຄົນໄດ້ເບິ່ງດອກທຸກຄົນເອີຍ. ທາງພຸ້ນເຂົາເຈົ້າຈະເປີດໄຟແສງສີໃສ່ຕົ້ນກ້ວຍນະທຸກຄົນ. ນີ້ ໂອ້ຍ ບໍ່ໄດ້ຊູມດອກ ຖ້າວ່າຊູມກໍມັນບໍ່ຊັດນະທຸກຄົນ. ນີ້ແຫຼະບັນຍາກາດ ຕອນນີ້ກະ 16 ໂມງ ເອົ້າ 18 ໂມງທຸກຄົນເອີຍ 18 ໂມງກໍຄື 6 ໂມງນະ. ບັນຍາກາດກໍເລີ່ມຄ່ຳລົງນະ. ແມ່ຄ້າຂາຍຈາມຂາຍຫຍັງກໍຕ້ອງໄດ້ນັ່ງຖ້າຢູ່ນີ້ແຫຼະ ຖ້າລູກຄ້າມາຊື້ທຸກຄົນເອີຍ. ມີຕຳໝາກຫຸ່ງຄົບຊຸດ ຕອນນີ້ເພິ່ນກຳລັງປີ້ງຢູ່ນະ. ເອີຍ ຕອນນີ້ເຂົາເຈົ້າກໍໄດ້ເສີບ ເຈົ້າສາວກໍຢູ່ເທິງເຮືອນ. ອັນນັ້ນຄືເຈົ້າສາວແລ້ວທຸກຄົນນະ ໄດ້ອາບນ້ຳອາບໃນແລ້ວ ເຂົາເຈົ້າຈະກະກຽມແຕ່ງຕົນແຕ່ງໂຕນະທຸກຄົນ. ແລ້ວເຂົາເຈົ້າຈະ ບາງທີກໍເຂົາເຈົ້າຈະຈັດລອບເຈົ້າບ່າວເຈົ້າສາວໃນຍາມກາງຄືນນະ. ເພງມາອີກຕອນນີ້ທຸກຄົນເອີຍ. ນີ້ ເອົາ ເອົາ. ເລີ່ມດັງແລ້ວເດ້ ເຂົາເຈົ້າເປີດເຄື່ອງສຽງ ເຂົາເຈົ້າເປີດເຄື່ອງສຽງ ເລີ່ມດັງແລ້ວເດ້ທຸກຄົນນະ. ໄຟແສງສີງາມຫຼາຍ ອ້າຍເພິ່ນນະ ຕູ້ອ້າຍເພິ່ນ. ໂຄສົກກໍຈະເລີ່ມມານັ່ງຢູ່ຈຸດນັ້ນແລ້ວ ທຸກຄົນເອີຍ ໂຄສົກນະ. ແສງສີງາມຫຼາຍ ງາມແຮງ. ນີ້ແຫຼະງານແຕ່ງ ຈະລຳວົງຫຼອກຍາມກາງຄືນ. ເຈົ້າສາວເດີ ຕອນນັ້ນ ຍັງບໍ່ທັນໄດ້ແຕ່ງໂຕແຕ່ງຫຍັງດອກ ຍັງບໍ່ໄດ້ຮອດໂມງຮອດເວລານະທຸກຄົນ. ບາງທີກໍຈະ 8 ໂມງ 00 ນະ. ມາ ອ້າຍເພິ່ນໄດ້ຈັດດີເຈ. ຜ່ານໄປຫຼາຍນາທີທຸກຄົນເອີຍ ໃນທີ່ສຸດຕອນນີ້ເຂົາເຈົ້າກໍກຳລັງຊິກະກຽມນະ ກະກຽມເຈົ້າບ່າວເຈົ້າສາວ ເຂົາເຈົ້າຈະໃສ່ຊຸດເຈົ້າບ່າວເຈົ້າສາວທຸກຄົນ. ທາງໂຄສົກ ເອົາ ເຊີນເດີທ່ານເຈົ້າບ່າວເຈົ້າສາວເພິ່ນວ່າ ຖ້າມາຮອດແລ້ວເພິ່ນວ່າ ເຊີນຕົວເຊີນເມຍເພິ່ນວ່າເດີ ຖ້າມາແພງນ້ຳແດງເພິ່ນວ່າເດີ ຖ້າສະເຕັບທີ່ໃນໃຈເຈົ້າຮອດເວລາ 7 ໂມງເຄິ່ງເພິ່ນວ່າ ເປັນຈັ່ງໃດ ສຸກຄອນ້ຳແຂງບໍ່ ມາຫາວ່າໂສດໂລດເພິ່ນວ່າເດີ. ເອົາ ເປັນໄດ້ທາງນາຍບ້ານເຮົາເດ້ ທາງຄະນະບ້ານເຮົາເດ້ ຈັ່ງວ່າເພິ່ນວ່າປະກາດກົດລະບຽບເພິ່ນວ່າເນາະ ປະກາດກົດລະບຽບກ່ອນຈະຮອບເພິ່ນເລີ່ມເນາະ ເຈົ້າ. ເອົາ ເປີດເພງຖ້າເພິ່ນວ່າຈັກໜ້ອຍກ່ອນ ເພິ່ນວ່າຈັກໜ້ອຍຈັກເພງອີກ ຖາມເພິ່ນວ່າເດີ ໃຫ້ເພິ່ນ ຜ່ານໄປຫຼາຍນາທີທຸກຄົນເອີຍ ຕອນນີ້ກໍໃກ້ຊິຮອດເວລາຜູກຄໍຕໍ່ແຂນໃນຍາມກາງຄືນນະທຸກຄົນ. ເຈົ້າ ໃກ້ຈະຮອດເວລາເພິ່ນວ່າເນາະ ເພິ່ນວ່າຜູກຄໍຕໍ່ແຂນແລ້ວກໍເປີດພິທີ ເພິ່ນວ່າເຈົ້າບ່າວເຈົ້າສາວເພິ່ນເປີດພິທີກ່ອນເນາະ ຫຼືວ່າປະກາດກົດລະບຽບກ່ອນເນາະ ເຈົ້າ. ຕອນນີ້ອ້າຍເຄຢູ່ທາງຫຼັງຕູ້ນະ ຫຼືວ່າທາງຫຼັງເຄື່ອງສຽງທຸກຄົນເອີຍນະ. ຄະນະບ້ານເຮົາຢູ່ໃສເນາະ ຄະນະບ້ານເຮົາ ທ່ານກະບຸງເອີຍ ເລຂາເຮົາເອີຍ ຫຼືວ່າເອົາ ປກສ ບໍ່ ເອົາ ປກສ ບ້ານກໍໄດ້ ສຳລັບການກົດລະບຽບບໍ່ ເຈົ້າ. ໂຄສົກກໍຕ້ອງໄດ້ປະກາດລະບຽບ ລະບຽບຂອງບ້ານກ່ອນ ເຂົາເຈົ້າປະກາດລະບຽບຂອງບ້ານ ຫຼັງຈາກປະກາດລະບຽບຂອງບ້ານ ເຂົາເຈົ້າຈະມາຜູກຄໍຕໍ່ແຂນຍາມກາງຄືນນະ ຜູກແຂນຍາມກາງຄືນ ຜູກແຂນເຈົ້າບ່າວເຈົ້າສາວຫັ້ນແຫຼະທຸກຄົນເອີຍ. ເດັກນ້ອຍຊົນລະວົນແຮງ. ເປັນຈັ່ງໃດເຮົາເນາະ ເຈົ້າພາບເຮົາເນາະ ເປັນຈັ່ງໃດ ຫຼືວ່າປະກາດກ່ອນເນາະ ຫຼືວ່າຜູກຄໍຕໍ່ແຂນເນາະ. ອັນນີ້ມັນກໍເວລາກໍ 7 ໂມງແລ້ວເນາະ ເຮົາ ເຈົ້າ ງັດທາງງັດ ງັດທາງງັດ ໂອ້ຍ. ເອົາ ເບິ່ງສະບາຍດີເດີ ນາຍບ້ານເອີຍ ມາຂໍສົມກັນເດີ ເພິ່ນວ່າປະກາດກົດລະບຽບກ່ອນເນາະ ເຈົ້າ ເພິ່ນວ່າມີຄືມີແປເນາະ ບ້ານເຮົາເນາະ ເຈົ້າ. ຊື່ໆ ຄະນະບ້ານເອີຍ ທ່ານກະມຸງບໍ່? ໂອ້ຍ ກະໄດ້ ຊື່ໆ ທ່ານນາຍບ້ານເອີຍ ຊື່ໆ ທ່ານນາຍບ້ານເອີຍ ມາຂໍສົມກັນເດີ ຖ້າໄດ້ຍິນແລ້ວກໍຊື່ໆ ເດີ. ຈັກໜ້ອຍເພິ່ນວ່າ ເພິ່ນວ່າເນາະ ເຮົາເປີດເພງຖ້າກ່ອນເດີ ເພິ່ນວ່າເດີ ຍັງບໍ່ຮອດເວລາເພິ່ນວ່າ. ຕຳບັກຫຸ່ງ ຕຳບັກຫຸ່ງ ບັດນີ້ຖ້າກິນຕຳບັກຫຸ່ງເອື້ອຍເພິ່ນນະ ເອົາ 10 ພັນເດີ 10 ພັນກີບ. ເອົາໆ ມານໆ ຈະເປັນການຊື້ຊອຍທຸກຄົນເອີຍ. ເດີນທາງມາແຕ່ບ້ານນາຫົວນ້ຳເອື້ອຍເພິ່ນນະ ຂໍອີກ ຄຳນີ້ອ້າຍເຄຕ້ອງໄດ້ຢ້ຳນະທຸກຄົນ ກໍຕ້ອງຂໍໂທດທຸກຄົນ ເນື່ອງຈາກວ່າວິດີໂອອ້າຍເຄບໍ່ແຈ້ງບໍ່ຊັດປານໃດທຸກຄົນເອີຍນະ ຖ່າຍກາງຄືນມັນບໍ່ຄ່ອຍຊັດປານໃດ. ຕອນນີ້ກໍຖ້າເອື້ອຍເພິ່ນຕຳບັກຫຸ່ງ ຕອນນີ້ກຳລັງໃສ່ປາແດກ ເອົາ ໃສ່ປາຫຼ້າ ແລ້ວກະໝາກເລັ່ນ ໝາກນາວທຸກຄົນ ໝາກຫຸ່ງກໍຍັງບໍ່ໄດ້ລົງເນາະ. ເອີຍ ໂຈະແອດແທ້ຕະຕຽວ ເອົາເຜັດໆ ຫຼາຍໂລດ ອະຍະເລີຍທຸກຄົນເອີຍ. ນີ້ ຕອນນີ້ຄົນກຳລັງຊົນລະວົນເດັກນ້ອຍນະ ລູກຄ້າເຂົ້າມາຊື້ຫຼາຍເດ້ ເຮີ້ຍ. ອໍ ກາງຄືນກໍມີເດັກນ້ອຍມາຊື້ນ້ຳປັ່ນ ອ້າຍເພິ່ນໄດ້ປັ່ນໃຫ້ທຸກຄົນ ພຸ້ນ ນ້ຳປັ່ນໄດ້ນີ້. ນີ້ ລູກຄ້າມາຊື້ນ້ຳປັ່ນຍາມກາງຄືນ ດຽວອ້າຍເຄກໍຊື້ຕຳບັກຫຸ່ງເດ້ຕອນນີ້. ຈັດໄປ ຂອງຄືບໍ່ກີ້ບໍ່? ວ້າວ ກຽມ ກຽມຮຽບຮ້ອຍເນາະ. ເອົາ ທຸກຄົນເອີຍ 20,000 ກີບກໍຕ້ອງໄດ້ 10 ໄມ້ ໄມ້ໜຶ່ງ 2,000 ແມ່ນບໍ່? ແມ່ນບໍ່? ນາ ເຈົ້າ ເອົາ ອ້າຍເຄກໍໄດ້ເຄີຍຊື້ ເຄີຍຊື້ກໍຕ້ອງຮູ້ເນາະທຸກຄົນ. ເວລາເຂົາເຈົ້າກໍໃກ້ຊິຮອດຂັ້ນຕອນຮອບເຈົ້າບ່າວເຈົ້າສາວແລ້ວເດ້ທຸກຄົນນະ. ຕອນນີ້ຊິຮອດເລີຍ. ນີ້ແຫຼະທຸກຄົນເອີຍ ບັນຍາກາດຍາມກາງຄືນກໍນີ້ແຫຼະ ຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ມັນຕ້ອງຊົນລະວົນກັບການຊື້ຂອງກິນນະ. ເດັກນ້ອຍກໍຂອງຫຼິ້ນ ບໍ່ວ່າຊິເປັນຂະໜົມ ມີປືນ ປືນດັງ ສຽງດັງໂຕອີ່ຫຍັງນະ. ບັດແກມບໍ່? ບັດແກມບໍ່? ກັນເດີ ບັດເດີ ເພາະວ່າ ໂອເຄ ໂອເຄ ມີຜັກແກມພ້ອມ. ໂອ້ຍ ຄຸ້ມ ຄຸ້ມ 10,000. ເອົາ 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 ນີ້ແຫຼະ ນີ້ແຫຼະວິດີໂອກາງຄືນທຸກຄົນເອີຍ ເປັນວິດີໂອແລກທີ່ອ້າຍເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງຍາມກາງຄືນນະ. ນີ້ແຫຼະເປັນວິດີໂອແລກເລີຍ. ຢາກອອກສາເຕດອກ. ຜ່ານໄປຫຼາຍນາທີທຸກຄົນເອີຍນະ ຕອນນີ້ອ້າຍເຄກໍຍັງຢູ່ຈຸດນີ້ທຸກຄົນເອີຍ ມາເບິ່ງເຂົາເຈົ້າລອບລຳວົງສາມັກຄີນະ. ເພາະວ່າລອບລຳວົງເຈົ້າບ່າວເຈົ້າສາວກໍອາດຈະວິດແລ້ວນະທຸກຄົນເອີຍ. ຕອນນີ້ກໍ 9 ໂມງນະ ລອບລຳວົງເຈົ້າບ່າວເຈົ້າສາວກໍອາດຈະແມ່ນ 8 ໂມງ 00 ແຕ່ວ່າຕອນນີ້ 9 ໂມງນະ ເຂົາເຈົ້າຈະຈັດລຳວົງ ທັງຝ່າຍຍິງ ແລະ ຝ່າຍຊາຍທຸກຄົນເອີຍນະ ເຂົາເຈົ້າຈັດລຳວົງນຳກັນເລີຍຕອນນີ້. ເຊີນນີ້ລຳດັບພະຖາເດີ ເຈົ້າ. ຜູ້ທີສອງນີ້ຄືຢູ່ໄອ້ສະໜຸກບໍ່? ຢູ່ໄອ້ສະໜຸກ ຢູ່ໄອ້ຕາຍໍນີ້ ຢູ່ໄອ້ຕາຍໍ ຢູ່ໄອ້ແມ່ຈັນດີນີ້ ຢູ່ໄອ້ແມ່ຈັນຫອມບໍ່? ແມ່ຫອມເນາະ ສົງໄສເດີນທາງມາຈາກນາຫຼວງ ແມ່ຫອມນີ້. ເຊີນນີ້ນະເອີຍ ແມ່ເອີຍ ລຳດັບພະທາງມາດູ. ໂອ້ ຜູ້ສາວຍ່າງຜ່ານອ້າຍເຄ ເສຍດາຍທີ່ກ້ອງອ້າຍເຄບໍ່ແຈ້ງນະທຸກຄົນ. ຖ້າວ່າແຈ້ງກໍອາດຈະເຫັນຜູ້ສາວທຸກຄົນ. ວ້າວ ວ່າຈັ່ງໃດເນາະ ຄືເວົ້າຈາກເວົ້າສາຈັ່ງໃດແມ່ເອີຍນີ້. ໂອ້ຍ ຍັງຍື່ນສີມືຢູ່. ເຊີນໆ ນີ້ເອີຍ ຖ້າໄດ້ຍິນເຊີນໆ ເດີ ເອີຍແມ່ເອີຍນີ້. ເຂົາເຈົ້າກຳລັງເອີ້ນຫາຜູ້ສາວເດີທຸກຄົນ ເຂົາຊິຈັດລອບຜູ້ສາວ ເລື້ອຍໆ ຄືບໍ່ອອກຈັກຄົນນີ້ ຈັດລອບລຳວົງສາມັກຄີກັບຜູ້ສາວນ້ອຍນະ. ຜູ້ສາວເອີຍ ເຂົາໂສກບໍ່ເຫັນຮຸ່ງນີ້. ເຊີນໆ ນີ້ ເພິ່ນວ່າຕື່ມອີກຜູ້ໜຶ່ງນີ້ ເອື້ອຍແມ່ຊຳນີ້ເນາະ ເປັນຫົກເນາະ ຫົກຍັງເອື້ອຍດຽວກັນນີ້. ເອົາ ຖ້າໄດ້ຍິນແລ້ວອອກເດີ ທັງເອື້ອຍແມ່ເຮີຍນີ້ ເອື້ອຍແມ່ເຮີຍນີ້ ແລະ ນ້ອງນາງສະໜຸກບໍ່? ນ້ອງນາງຕາເຢາະນີ້ ເອື້ອຍຕາເຢາະບໍ່? ແມ່ຈັນດີເນາະ ແມ່ຫອມນີ້ ແມ່ຊຳບໍ່? ເຊີນໆ ນີ້ ມາກັບທີມງານບາລອເຮົາ. ເອົາຜູ້ຊາຍອີກຜູ້ໜຶ່ງເດີ ເພີ່ມຜູ້ໜຶ່ງຜູ້ຊາຍຫັ້ນ ຈັກໜ້ອຍເນາະ. ເອົາອອກມາໂລດເດີ ຄັນວ່າອອກຍາກເດ້ ບໍ່ເປີດໃຫ້ໄດ້ເພງມ່ວນເດ້. ເຮີ້ຍ ເອື້ອຍແມ່ຈັນດີເດ້ ເຊີນໆ ນີ້. ເອົາມາຈາກໃດເນາະ? ຍັງແມ່ຈັນດີບໍ່? ຍັງເອື້ອຍແມ່ຈັນດີຢູ່ໃສເນາະ? ບອກແລ້ວບໍ່? ຍັງເອື້ອຍເດ້ ແມ່ວ່າໃດ? ບໍ່ວ່າງຕິ ເອື້ອຍແມ່ຈັນດີຫັ້ນ. ເອົາລຳຕັ້ງຫວາຍເດີ ເພິ່ນວ່າເດີ ຂໍແອວຈັກບາດແດ່ພີ່ນ້ອງເອີຍ. ໂອ້ຍ ປ່ຽນໄດ້ເລີຍ ຄັນບໍ່ອອກເດ້ ບໍ່ເອົາເດ້ເດີ. ເອົາ ເພິ່ນວ່າແມ່ຈັນດີບໍ່ອອກ ເອົາປ່ຽນອີກ ເອົາແມ່ສຸດອີກ ເພິ່ນວ່າ. ເອົາ ເຊີນໃຫ້ແມ່ສຸດດ້ວຍ. ຖ້າໄດ້ຍິນເພິ່ນວ່າເອົາແມ່ສຸດ ເພິ່ນວ່າສະບາຍ ເພິ່ນວ່າອອກສະບາຍ ເພິ່ນວ່າເດີ. ເອົາ ເຊີນໃຫ້ແມ່ສຸດນີ້ ກະລຸນາອອກໄປເດີ ເພິ່ນວ່າເດີ. ອີກຜູ້ໜຶ່ງນີ້ຄືທ່ານສາມາດເດ້ ອອກແລ້ວບໍ່? ເອົາ ອັນນີ້ບໍ່? ໂອ້ຍ ເຈົ້າ ເຈົ້າ. ທ່ານກະມູເດ້ ເຊີນທ່ານກະມູອອກມາໂລດເດີ. ທ່ານອຸ່ນເດ້ ເຊີນທ່ານອຸ່ນນີ້. ທ່ານໃຫຍ່ຄຳປານອອກແລ້ວເພິ່ນວ່າເດີ ຂອບໃຈພວງມາໄລເພິ່ນວ່າ ໂອ້ ມາຮັບຂອງຂວັນລາງວັນເພິ່ນວ່າ. ເຊີນທ່ານກະມູນີ້ ນາຍບ້ານລະອໍເອີຍ ເຊີນອອກມາໂລດເດີອ້າຍເອີຍ. ຢ່າຊັກຊ້າເສຍເວລາເພິ່ນວ່າເດີ ອອກມາຮັບຂອງຂວັນລາງວັນ. ທາງເອື້ອຍເພິ່ນວ່າຂໍເຕັ້ນໄດ້ຈັກບາດຈັກໃບເພິ່ນວ່າເດີ ຢາກມ່ວນຢາກຊື່ນ ອອກມາໂລດເດີທ່ານກະມູເອີຍ. ທ່ານໃຫຍ່ແກ້ວສີເດ້ ອອກແລ້ວບໍ່? ພໍ່ແກ້ວສີບໍ່ ຫຼືວ່າທ່ານແກ້ວສີຫັ້ນ? ເຊີນທ່ານແກ້ວສີນີ້ ທ່ານສະຫວ່າງເອີຍ ຈັດໃຫ້ແດ່ເດີ. ຄັນບໍ່ອອກລະເຕັ້ນເລີຍ ສອງຄົນກໍໄດ້ເດ້. ເຊີນທ່ານແກ້ວສີບໍ່ ມີບໍ່? ເຂົາຖ້າເປັນຊົ່ວໂມງເດ້ທຸກຄົນ ເຂົາຖ້າທາງຝ່າຍຊາຍນະທຸກຄົນ. ສຳລັບທາງຝ່າຍຍິງກໍຈະອອກມາແລ້ວທຸກຄົນ. ເອົາວ່າຈັ່ງໃດ ພໍ່ແກ້ວສີຫັ້ນ ຄືວ່າອອກຍາກອອກຊ້າແທ້? ຄົນງາມໆຈັ່ງເຈົ້າ ຄືວ່າອອກຍາກຊ້າແທ້? ເຊີນອ້າຍ ຂໍເຊີນ ຂໍເຊີນ. ເຊີນສາມເທື່ອແລ້ວບໍ່ອອກ ໂອ້ຍ ເອົາຫ້າເທື່ອຊະ. ເອົາ ເຂົາຍັງຖ້າ ຍັງຖ້າຜູ້ບ່າວນະທຸກຄົນເອີຍ ຍັງຖ້າຜູ້ບ່າວຢູ່ນະ. ໂອ້ ເອົາ ເປີດເລີຍເພງຫັ້ນ ຄືວ່າອອກຍາກອອກຊ້າແທ້. ເອົາ ເປີດເລີຍ ຈັກໜ້ອຍ. ເຈົ້າ ເຈົ້າ. ເອົາ ເຕັ້ນເລີຍ ຊວະ. ຝາກໄປກ່ອນ ທັງຝັ່ງຊ້າຍ ບາດນີ້ລຳຕັງຫວາຍ ພີ່ນ້ອງ ລຳຕັງຫວາຍ. ໂຍນ ໂຍນ ຜູ້ສາວ ໂຍນ ໂຍນ. ປອດເພື່ອນເດີ ປອດເພື່ອນເດີ. ເຊີນ ເຊີນ. ເຈົ້າ ພີ່ນ້ອງຈ້າ. ຂອບຄຸນແມ່ເດີ. ເອົາ ເປີດເພງຖ້າເພິ່ນວ່າເດີ. ຜ່ານໄປຮອບທີສອງນະທຸກຄົນ ຜ່ານໄປຮອບທີສອງຕອນນີ້. ຢ່າຟ້າວໃຈຮ້ອນ ເພິ່ນວ່າບໍ່ມີຜູ້ສາວຢູ່ນີ້ນະ ມີແຕ່ຜູ້ຊາຍ ບໍ່ເອົາເດີ. ເອົາຈັດເລີຍບໍ່? ເພິ່ນວ່າຈາກນີ້ ທີມງານທັງຄືນນີ້ ເພິ່ນວ່າ ໂອ້ ບໍ່ຍອມນອນດອກ. ທ່ານອາໄວນີ້ ນ້ອງສາວໄວນີ້ ບ້ານລະອໍ ນ້ອງສາວມົນ ບ້ານລະອໍຄືກັນນີ້. ນ້ອງສາວຫວານບໍ່?